ເຮົາບໍ່ໄດ້ຊື້ຂອງກິນມາໃຫ້ ເຮົາເອົາເງິນໃຫ້ໄປຊື້ແທນເດີ ຊື້ເຂົ້າຕົ້ມຂະໜົມກໍໄດ້. 30,000 ພໍໄດ້ຊື້ເຂົ້າຕົ້ມຂະໜົມຫັ້ນແຫຼະ ພໍໄດ້ຕິດຖົງຕິດໄຖ່. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວພີ່ນ້ອງເນາະ. ເຊິ່ງເປີດພາບມາຕອນນີ້ກະຈະເປັນບັນຍາກາດຍາມເຊົ້າເນາະພີ່ນ້ອງ ບັນຍາກາດ 7 ໂມງເນາະພີ່ນ້ອງເນາະ ກະມາຢູ່ບ້ານຂອງອ້າຍສິງເພິ່ນອີກແລ້ວເນາະພີ່ນ້ອງເນາະ. ເຊິ່ງມື້ວານນີ້ທາງເຮົາກະບໍ່ໄດ້ເຂົ້າມາເນາະພີ່ນ້ອງ ກະມີແຕ່ທາງບ່າວແຊນເພິ່ນເນາະພີ່ນ້ອງ ໂທຫາບ່າວແອນ ແຕ່ວ່າບ່າວແອນຫາບໍ່ໄດ້ຮັບ ເພິ່ນຢາກຖາມວ່າອ້າຍສິງນີ້ຢູ່ໃສຫັ້ນແຫຼະເນາະພີ່ນ້ອງ ເພາະວ່າບ່າວແອນນະເມືອບ້ານວານນີ້ ກະເລີຍບໍ່ໄດ້ຮັບທາງບ່າວແຊນໂທມາເນາະ ເພິ່ນໂທຫາບ່າວແອນສອງສາຍເນາະພີ່ນ້ອງເນາະ. ກະເຫັນເພິ່ນຊື້ເຄື່ອງຊື້ຂອງມາຝາກທາງອ້າຍສິງເພິ່ນຫຼາຍໆສິ່ງຫຼາຍໆຢ່າງຢູ່ເດ້ພີ່ນ້ອງ ເປັນພວກໝໍ້ແຫກແຕກກະໂປະຫັ້ນແຫຼະເນາະພີ່ນ້ອງເນາະ. ຫຼັງຈາກທີ່ບ່າວແອນເຂົ້າມາມື້ແລກໆເນາະພີ່ນ້ອງ ທີ່ມາຫາເພິ່ນ ບ່າວແອນບໍ່ໄດ້ມີຂອງຕ້ອນຂອງຝາກເນາະພີ່ນ້ອງເນາະ FC ເພິ່ນກໍຄອມເມັນມາຢູ່ເນາະພີ່ນ້ອງ ກະຈັກຊິເຮັດຈັ່ງໃດເນາະພີ່ນ້ອງເນາະ. ກະຄືແບບວ່າ ຍົກຕົວຢ່າງແບບວ່າທາງທີມງານໃດກໍຕາມເນາະພີ່ນ້ອງ ຄົນທີ່ເພິ່ນອັນມີເຄື່ອງມີຂອງມາຕ້ອນນະ ເພິ່ນຈະມີຜູ້ໃຫຍ່ຊັບພອດຢູ່ຕະຫຼອດເວລາເນາະພີ່ນ້ອງ. ແຕ່ວ່າອັນນີ້ບ່າວແອນມາໂດຍນ້ຳພັກນ້ຳແຮງຕົວເອງ ບ່າວແອນມີແຕ່ວ່າອາໄສຖ່າຍແລ້ວ ອາໄສຄລິບຈາກຜູ້ໃຫຍ່ເບິ່ງ ແລະເພິ່ນເອັນດູສົງສານບ່າວແອນມາແບບນີ້ເນາະພີ່ນ້ອງ ເພາະວ່າບ່າວແອນເປັນຄົນທີ່ບໍ່ມີຕົ້ນທຶນ ໄປດ້ວຍນ້ຳພັກນ້ຳແຮງຕົວເອງ ກະມີແຕ່ຖ່າຍຄລິບ ກະມີແຕ່ວ່າຜູ້ໃຫຍ່ອັນເອັນດູສົງສານຄອບຄົວນັ້ນຄອບຄົວນີ້ ບາງທີເພິ່ນໃຊ້ຈັ່ງຊັ້ນຈັ່ງຊີ້ຫັ້ນນະເນາະພີ່ນ້ອງເນາະ. ພີ່ນ້ອງ ຖ້າວ່າພໍ່ແມ່ພີ່ນ້ອງ FC ຄົນໃດເບິ່ງ ຫຼືວ່າຜູ້ໃຫຍ່ໃຈດີເບິ່ງຄລິບບ່າວແອນຢູ່ເນາະ ຢາກໃຫ້ຊ່ອງນ້ອຍໆມີໂອກາດ ຫຼືວ່າຊ່ອງນ້ອຍໆມີການຈະເລີນເຕີບໂຕຈັ່ງໃດ ກໍຂໍໂອກາດຈາກຜູ້ໃຫຍ່ໃຈບຸນ ຫຼືວ່າພໍ່ແມ່ພີ່ນ້ອງ FC ຄົນທີ່ອັນເບິ່ງຄລິບຫັ້ນແຫຼະເນາະພີ່ນ້ອງເນາະ ຂໍໂອກາດໃຫ້ບ່າວແອນເປັນສະພານບຸນໃຫ້ເດີພີ່ນ້ອງເດີ. ໂອເຄພີ່ນ້ອງ ຕອນນີ້ກໍມາຮອດແລ້ວ ກໍຈະໃຫ້ເບິ່ງກະຕ໊ອບອ້າຍສິງເພິ່ນກ່ອນວ່າເພິ່ນນອນແບບໃດມື້ຄືນນີ້ພີ່ນ້ອງເນາະ. ນີ້ແຫຼະເນາະພີ່ນ້ອງ ກະຕ໊ອບຂອງອ້າຍສິງເພິ່ນກະມີສັງກະສີສາມສີ່ແຜ່ນເນາະພີ່ນ້ອງເນາະ. ເຖິງແມ່ນວ່າຫຼັງຄົງຫຼັງຄານີ້ກໍຂາດເບິດແລ້ວເນາະພີ່ນ້ອງ ຖ້າວ່າມີພໍ່ແມ່ພີ່ນ້ອງໃຈບຸນຄົນໃດຢາກຊື້ແພບາດ ຫຼືວ່າແພຕັ່ງໃຫ້ເພິ່ນ ກະບ່າວແອນຍິນດີຊິເປັນສະພານບຸນໃຫ້ເດີພີ່ນ້ອງເດີ. ເພາະວ່າປັດຈຸບັນນີ້ເພິ່ນນອນບໍ່ໄດ້ແລ້ວພີ່ນ້ອງ ເພິ່ນອາໄສໄປນອນຢູ່ກະຕ໊ອບຂະເຈົ້າເນາະພີ່ນ້ອງເນາະ ເພາະວ່າກະຕ໊ອບຂອງເພິ່ນນະ ມັນຂາດເບິດແລ້ວຫັ້ນນະພີ່ນ້ອງເນາະ ເພິ່ນກໍເລີຍໄປນອນຢູ່ພຸ້ນແຫຼະ ນີ້ຂ້າງໆນີ້ແຫຼະ ຂ້າງໆດິນຈັດສັນນີ້ເນາະພີ່ນ້ອງເນາະ. ເພາະວ່າດິນຈັດສັນນີ້ກໍໃກ້ເດ້ພີ່ນ້ອງ ຖ້າວ່າມີງົບປະມານ ຫຼືຜູ້ໃຫຍ່ໃຈດີຊື້ໃຫ້ນີ້ ໂອ້ ກໍໂອເຄນະພີ່ນ້ອງ ຫ່າງໄປປະມານ 50 ແມັດໜຶ່ງເດ້. ນີ້ເລີຍ ທາງອ້າຍສິງເພິ່ນກໍ ສະບາຍດີອ້າຍສິງ. ໂອ້ ໜ້າຕາຄືຍິ້ມແຍ້ມແຈ່ມໃສຂຶ້ນແທ້ມື້ນີ້. ໂອ້ ໄດ້ເສື້ອໃໝ່ບໍ່? ເສື້ອໃໝ່. ບ່າວແຊນຊື້ມາໃຫ້ວານນີ້ບໍ່? ແມ່ນ. ໂອ້ ກິນເຂົ້າກິນນ້ຳແລ້ວມື້ນີ້ນະ? ຍັງ. ຍັງ. ໄປບໍ່ ໄປກິນ? ຊິໄປຊື້ໃຫ້ກິນ. ໄປຮ້ານພຸ້ນແຫຼະ ຮ້ານເອື້ອຍທີ່ເຈົ້າເຄີຍມັກໄປຊື້ພວກເຂົ້າປຽກຫັ້ນເດ້. ໄປບໍ່ ໄປກິນ? ຊິພາໄປກິນ. ໄປບໍ່ໄດ້. ເປັນແນວໃດ? ຄາວຽກບໍ່? ຄາວຽກ. ອໍ ເພິ່ນໄດ້ຫຍັງແດ່ວານນີ້ ເພິ່ນຊື້ມາໃຫ້ນະ? ໂອ້ ຫຼາຍຢ່າງຢູ່. ພວກມາມ່າບໍ່? ແມ່ນ. ມີໝໍ້ພ້ອມ. ແມ່ນ. ເຫັນຈາກຄລິບຫັ້ນແຫຼະ. ແລະຄືນນີ້ນອນໃສ ຝົນຕົກ ນອນຢູ່ກະຕ້ອມນະ? ນອນຢູ່ກະຕ້ອມນັ້ນ. ເອີ ນອນກະຕ້ອມຂອງເຂົາເຈົ້າລະວະ ຕົວນັ້ນຫະ? ຂອງເຂົາເຈົ້າ. ເອີ ເພາະວ່າຢູ່ນີ້ມັນຂາດເບິດແຫຼະເນາະອ້າຍ. ເອີ ເພາະວ່າມັນນີ້ແຫຼະ ຂາດເບິດແຫຼະ ເພິ່ນກໍເລີຍຢູ່ບໍ່ໄດ້ເນາະ. ຖ້າວ່າມີແພບາດມາອ້ອມໃຫ້ນີ້ ທາງອ້າຍກໍຊິນອນຢູ່ນີ້ບໍ່? ນອນຢູ່. ມີແພຕັ່ງກວບຫັ້ນນະ. ໂອ້ ນອນຢູ່ນີ້ໄດ້ເນາະ ຖ້າວ່າມີແພຕັ່ງກວບ ເພາະວ່າມັນ ອັນນີ້ມັນກວບບໍ່ໄດ້ແລ້ວເນາະອ້າຍເນາະ. ມັນເປັນແພທຳມະດາເດ້ອັນນີ້ນະ. ອັນນີ້ກະມັນຂາດເບິດແລ້ວເນາະພີ່ນ້ອງ. ຖ້າວ່າມີແພຕັ່ງມາກວບໃຫ້ເພິ່ນ ເພິ່ນກະໜ້າຈະຢູ່ໄດ້. ແລະເຄື່ອງຂອງໄປປະໄດ້ໃສຊະ? ຢູ່ກະຕ໊ອບພຸ້ນ. ໂດຍ. ເອີ ຢູ່ກະຕ໊ອບທາງເພິ່ນພຸ້ນເນາະພີ່ນ້ອງເນາະ. ເພາະວ່າທາງອ້າຍລາວນະຢູ່ບໍ່ໄດ້ນີ້ ຝົນຕົກ ຄືນນີ້ຝົນຕົກແຮງເດ້ເນາະ ຄືນນີ້. ແຮງ. ເອີ ກໍດີໃຈຢູ່ບໍ່ ໃນເມື່ອມີອັນຜູ້ໃຫຍ່ໃຈດີຍື່ນມືເຂົ້າມາຊ່ວຍນີ້? ດີໃຈຢູ່. ດີໃຈເນາະ. ເຄີຍຄິດເຄີຍຝັນມາກ່ອນຢູ່ບໍ່ ທີ່ວ່າຊິມີຄົນມາຊ່ວຍເຮົາ? ບໍ່ເຄີຍ. ບໍ່ເຄີຍຄິດບໍ່? ບໍ່ເຄີຍຄິດ. ອໍ ຄືສະອາດສະອ້ານຂຶ້ນເນາະ ອາບນ້ຳບໍ່ມື້ນີ້? ຮະ? ອາບນ້ຳມື້ຄືນ. ເອີ ອາບນ້ຳຝົນບໍ່? ແມ່ນ. ໂອ້ ອັນນີ້ເຮົາຂໍອະນຸຍາດຖາມເດີ ກໍຢາກຕັດຢູ່ບໍ່ຜົມອ້າຍ? ຮະ? ບອກມາໂດຍຄວາມຕົງໆກໍໄດ້ ຖ້າວ່າບໍ່ຕັດເຮົາກໍບໍ່ໄດ້ວ່າຫຍັງຫັ້ນນະ. ກໍບໍ່ຢາກຕັດປານໃດ. ບໍ່ຢາກຕັດບໍ່? ເອີ ເປັນແນວໃດຈຶ່ງບໍ່ຢາກຕັດ? ກໍຈົ່ງໄວ້ນີ້ແຫຼະ. ເອີ ຢາກຈົ່ງ. ກໍບໍ່ເປັນຫຍັງ ອັນນີ້ກໍລອງຖາມເບິ່ງຊື່ໆ. ເອີ ກໍດີແຫຼະເນາະພີ່ນ້ອງເນາະ ທີ່ເພິ່ນຊິໄດ້ມີບ່ອນຢູ່ບ່ອນເຊົານີ້ແຫຼະ ກໍເລີຍເຂົ້າມາອັບເດດ ກໍໜ້າຕາກໍສົດໃສຂຶ້ນກວ່າເກົ່າຢູ່ເດ້ມື້ນີ້. ຈັກໜ່ອຍຊິໄປຊື້ເຂົ້າປຽກມາໃຫ້ກິນບໍ່? ຄັນວ່າບໍ່ໄປຮ້ານ ດຽວທາງບ່າວແອນຊິໄປຊື້ເຂົ້າປຽກມາໃຫ້ກິນຢູ່ບໍ່ອ້າຍ? ບໍ່ຄ່ອຍກິນປານໃດເຂົ້າປຽກ. ເອີ ບໍ່ກິນກໍໄດ້. ເອີ ບໍ່ມັກເນາະ. ບໍ່ມັກ. ເອີ ພວກເຂົ້າຜົງເຂົ້າຜັດນີ້ມັກກິນໄດ້ບໍ່? ບໍ່ມັກຄືກັນ. ບໍ່ມັກ. ເອີ ມັກແຕ່ອາຫານປ່າ ປະເພດພວກແກງໜໍ່ໄມ້ບໍ່? ເອີ ມັກແບບງ່າຍໆເນາະ. ເອີ ຄືຖ້າວ່າມີແພບັດເນາະພີ່ນ້ອງ ທາງອ້າຍລາວວ່າມາຢູ່ນີ້ໄດ້ເນາະ. ຖ້າວ່າບໍ່ມີນີ້ກໍ ໂອ້ ມັນນອນບໍ່ໄດ້ເດ້ເນາະອ້າຍເນາະ. ປິ່ນໜ້າມາພີ້ອ້າຍ ຖ່າຍຮູບແດ່ບາດໜຶ່ງ ໜຶ່ງ ສອງ ສາມ. ຍຸງກໍຫຼາຍເນາະ. ບ່າວແຊນເພິ່ນຊື້ມຸ້ງມາໃຫ້ບໍ່ວານນີ້? ຍັງ. ຍັງບໍ່ໄດ້ມີມຸ້ງເນາະ. ຍັງ. ໂອ້ ຖ້າວ່າມີມຸ້ງນີ້ອາດຈະດີເນາະ. ໄປນອນຫັ້ນກໍບໍ່ໄດ້ມີມຸ້ງບໍ່? ບໍ່ມີ. ປໍ ຍຸງບໍ່ໄດ້ກິນເບິດຄືນບໍ່ອ້າຍ? ໂອ້ ຍຸງ ຍຸງຫຼາຍເນາະ. ເພາະວ່າເພິ່ນຍັງບໍ່ໄດ້ມີມຸ້ງເນາະພີ່ນ້ອງ. ຖ້າວ່າຜູ້ໃຫຍ່ໃຈດີຄົນໃດຢາກຊ່ວຍເພິ່ນ ທາງບ່າວແອນກໍຍິນດີຊິເປັນສະພານບຸນໃຫ້ເດີພີ່ນ້ອງເດີ. ດຽວຈະໃຫ້ອ້າຍລາວພາໄປພຸ້ນໄດ້ບໍ່ ບ່ອນຈະນອນ? ໄປຫັ້ນປະ ໄປເບິ່ງປະ ນະພີ່ນ້ອງ. ຄືມີດິນຈັດສັນໄດ໋ເນາະອ້າຍ ໃກ້ໆນີ້ເນາະ. ໂອ້ ບາງທີມີຜູ້ໃຫຍ່ໃຈດີຢາກຊ່ອຍເຫຼືອຊື້ດິນຊື້ດອນໃຫ້ນີ້ເດ້. ໜຶ້ງເຂົ້າຢູ່ບໍ່ຄືນນີ້ ຫຼືບໍ່ໄດ້ໜຶ້ງຕອນນີ້ນະ? ໂຕນັ້ນໄປນອນຊື່ໆ. ເອີ ນອນຊື່ໆ. ແມ່ນ. ແລ້ວບ່ອນໜຶ້ງເຂົ້າເດ້ຊະ? ບ່ອນໜຶ້ງເຂົ້າ ຊິມາໜຶ້ງທາງນີ້ນະ. ຊິມາໜຶ້ງຢູ່ພີ້ບໍ່ມື້ນີ້ນະ? ແມ່ນ. ອໍ ໄປຊະ ໄປພຸ້ນປະ. ເອີ ໄປຂົນຂອງຈະມາພີ້ບໍ່? ບໍ່ ມື້ແລງພຸ້ນແຫຼະ. ເອີ ມື້ແລງຊິຂົນມາ. ເອີ ບ່າວແຊນຊິເຂົ້າມາຫາອີກບໍ່ມື້ນີ້ນະ? ເພິ່ນໜ້າຊິເຂົ້າມາຫາອີກເນາະ. ບາງທີເພິ່ນຊື້ແພບັດມາໃຫ້ ເພາະວ່າທາງບ່າວແຊນເພິ່ນມີຜູ້ໃຫຍ່ສະໜັບສະໜູນຊັບພອດຕະຫຼອດເວລາຢູ່ແລ້ວເນາະພີ່ນ້ອງ. ແຕ່ວ່າບ່າວແອນນີ້ບໍ່ມີເນາະພີ່ນ້ອງ. ຖ້າວ່າຄົນໃດຢາກໃຫ້ເປັນສະພານບຸນໃຫ້ກະຍິນດີເດີພີ່ນ້ອງເດີ. ດຽວໄປເບິ່ງບ່ອນທາງອ້າຍເພິ່ນນອນກ່ອນເນາະພີ່ນ້ອງ. ໄປ ອ້າຍໄປ. ດຽວຍ່າງໄປນີ້ເນາະພີ່ນ້ອງ. ຄືດິນຈັດສັນນີ້ເຈົ້າກໍເຫັນແລ້ວວະ? ແມ່ນ. ເຈົ້າກໍອ່ານບົດຮຽນອອກບໍ່ອ້າຍ? ຢືນ ເຮົາຖ່າຍຮູບໜຶ່ງ. ໂອເຄ. ເຈົ້າກໍອ່ານໜັງສືເປັນບໍ່ ຫຼືບໍ່ໄດ້ເປັນ? ບໍ່ໄດ້ເປັນ. ບໍ່ໄດ້ເປັນເລີຍ. ແມ່ນ. ອ່ະ ໄປ ຍ່າງໄປພຸ້ນລະອ້າຍ. ດຽວບ່າວແອນເອົາລົດກ່ອນເນາະພີ່ນ້ອງ. ໄປເບິ່ງບ່ອນທີ່ອ້າຍສິງເພິ່ນນອນຢູ່ພຸ້ນແຫຼະພີ່ນ້ອງ. ເພາະວ່າບ່ອນນີ້ມັນນອນບໍ່ໄດ້ ເພິ່ນກໍເລີຍໄປນອນຢູ່ສວນເຂົາເນາະພີ່ນ້ອງ ຫຼືວ່າຢູ່ກະຕ໊ອບເຂົາຫັ້ນແຫຼະ ທາງອ້າຍສິງເພິ່ນນະ. ນີ້ແຫຼະເນາະພີ່ນ້ອງ ອ້າຍສິງລາວນອນບໍ່ໄດ້ ຖ້າວ່າມີແພບັດນີ້ລາວນອນໄດ້ຢູ່ ລາວກໍເລີຍໄປນອນຫັ້ນເນາະພີ່ນ້ອງ. ຫັ້ນເດ ບໍ່ໄດ້ໄກດອກ ປະມານ 30 ແມັດເນາະພີ່ນ້ອງ ບ່ອນເພິ່ນຍ່າງໄປຫັ້ນເດ. ດຽວບ່າວແອນຈະໄປເບິ່ງບ່ອນເພິ່ນນອນກ່ອນເນາະພີ່ນ້ອງ. ຄືມື້ແລງນີ້ທາງອ້າຍລາວຈະຂົນຂອງມາຢູ່ພີ້ເນາະ. ເອີ ຖ້າວ່າມີແພບັດລາວກໍຈະຂົນມາຢູ່ພີ້ ແລ້ວກໍມີມຸ້ງມີອັນນັ້ນຫັ້ນແຫຼະເນາະພີ່ນ້ອງ. ພຸ້ນເດ ທາງອ້າຍລາວກໍໄປພຸ້ນແລ້ວພຸ້ນ. ຄືດິນຈັດສັນກໍບໍ່ໄດ້ໄກເດ້ພີ່ນ້ອງເອີຍ. ນີ້ເດ້ ຂ້າງໜ້າອ້າຍສິງເລີຍ ດິນຈັດສັນກໍໄດ້. ພີ້ເດ້ ທາງອ້າຍລາວຊິມານອນຢູ່ສວນເຂົາເຈົ້າເນາະພີ່ນ້ອງ ອາໄສນອນຢູ່ສວນເຂົາເຈົ້ານີ້ແຫຼະນີ້. ນີ້ເດ້ ມັນພໍໄດ້ມີບ່ອນຢູ່ບ່ອນນອນເນາະ. ຄົນກະໜ້າຕາສົບເຈືອໄດ໋ ອ້າຍສິງລາວນີ້. ນີ້ ທາງອ້າຍສິງລາວກໍຍ່າງມາຮອດພີ້ແລ້ວເດ້ພີ່ນ້ອງເອີຍ. ເຈົ້າເຂົ້ານະ ໃຊ່ອ້າຍສິງອັນນີ້ຮະ? ເພິ່ນບໍ່ຮ້າຍບໍ່ ນອນໃນສວນເພິ່ນ? ນີ້ ໃຫ້ໄດ້ດິນຈັດສັນອັນນີ້ເນາະ. ເອີ ດິນຈັດສັນໃກ້ໆເດ້ພີ່ນ້ອງເອີຍ. ໄປ ເຂົ້າໄປອ້າຍສິງ. ໄປເບິ່ງບ່ອນອ້າຍຊິງເພິ່ນນອນກ່ອນພີ່ນ້ອງເອີຍ. ເພິ່ນນອນຢູ່ໃນສວນເຂົາ ເພາະວ່າບ່ອນຫັ້ນມັນບໍ່ມີບ່ອນນອນເດ້ພີ່ນ້ອງ ເພິ່ນກໍເລີຍມານອນອັນນີ້ແຫຼະ ທາງອ້າຍລາວກໍໄດ້ນີ້ເດ້. ນີ້ເນາະພີ່ນ້ອງ ທາງອ້າຍລາວຈະມານອນຢູ່ໃນນີ້. ນີ້ເດ້ ບ່ອນອ້າຍລາວມານອນນີ້ ມັນກໍບໍ່ໄດ້ໄກເດ້ພີ່ນ້ອງ ມັນໃກ້ໆກັນກັບທີ່ບ່ອນເພິ່ນພັກເຊົາຍາມຝົນ ກໍເລີຍອອກມາຢູ່ໃນນີ້. ແຕ່ວ່າຖ້າຝົນບໍ່ຕົກ ເພິ່ນກໍອອກໄປຢູ່ພຸ້ນ ພໍ່ແມ່ພີ່ນ້ອງ ເພາະວ່າອັນນີ້ເປັນບ່ອນສວນຂອງຄົນອື່ນຫັ້ນນະ ເພິ່ນກໍເລີຍມານອນໃນນີ້. ນີ້ແຫຼະ ບ່ອນຢູ່ບ່ອນເຊົາຂອງອ້າຍເພິ່ນ. ໂອ້ ປູນອນນີ້ເລີຍບໍ່ອ້າຍຄືນນີ້ນະ? ຖ້າຝົນຕົກນີ້ຈະມາຢູ່ໃນນີ້ຕະຫຼອດເນາະ ຖ້າຝົນບໍ່ຕົກແລ້ວໄປຢູ່ໃນຫັ້ນ. ໂອ້ ອັນນີ້ບໍ່ ໂຕເຮັດກິນນະ ໄດ້ເຕົາເພິ່ນບໍ່ນີ້ນະ? ໂອ້ ອັນນີ້ເປັນໝໍ້ບ່າວແຊນຊື້ມາໃຫ້ເນາະ. ປົກໝີ່ບໍ່ນີ້ຫະ? ເຄື່ອງຂອງທີ່ຊື້ມາໃຫ້ມື້ວານນີ້ແຫຼະພີ່ນ້ອງ ເພິ່ນກໍຈະອາໄສມາຢູ່ໃນສວນຂອງເພິ່ນນີ້ແຫຼະ. ສວນອັນຄົນທາງໃດເດ ເຈົ້າຮູ້ຈັກບໍ່ນີ້? ບໍ່ຈັກ. ຄົນ ສະຫວັນບໍ່? ບໍ່ຈັກ. ໜ້າຈະເປັນສວນຄົນສະຫວັນຫັ້ນແຫຼະນີ້. ອາໄສມາຢູ່ໃນນີ້ເນາະ. ຈັກເທື່ອແລ້ວມາຢູ່ໃນນີ້ນະ? ຫາກໍມານອນ. ຫາກໍມານອນບໍ່? ແຕ່ເກົ່າຢູ່ກະຕ໊ອບໂຕໃດຊະ? ກະຕ໊ອບໂຕນັ້ນ. ກະຕ໊ອບໂຕອັນເຈົ້າເຄີຍນອນຫັ້ນແຕ່ເກົ່າເນາະ. ເພາະວ່າຄືນນີ້ຝົນແຮງ ເພິ່ນກໍເລີຍມາຢູ່ນີ້ເນາະ. ເຈົ້າຂອງສວນກໍຮູ້ບໍ່ອ້າຍວ່າເຈົ້າມາຢູ່ນີ້ ຫຼືວ່າບໍ່ຮູ້? ຮູ້ຢູ່. ຮູ້ຢູ່ບໍ່? ແຕ່ວ່າເພິ່ນກໍບໍ່ໄດ້ວ່າຫຍັງ. ບໍ່ໄດ້ວ່າຫຍັງ. ເພາະວ່າເຮົາອາໄສມາພັກຊົ່ວຄາວເນາະ. ກໍມານັ່ງລົງພີ້ ມານັ່ງລົງພີ້ ຢືນຫຼາຍເມື່ອຍເດ້. ຄືນນີ້ທອດໄຂ່ກິນບໍ່ນີ້? ຄືນມັນໆຢູ່ນີ້. ມີແລ້ວບໍ່ຫວດຊະ ຫຼືວ່າຍັງ? ຍັງ. ຍັງບໍ່ມີ. ຢາກໄດ້ຢູ່ບໍ່? ຢາກໄດ້ຢູ່. ຫວດກໍໝໍ້ໜຶ່ງເນາະ. ພໍໄດ້ໜຶ້ງເຂົ້າໜຶ້ງນ້ຳກິນ. ຖ້າວ່າເຮົາມີເຂົ້າກະເຮົາບໍ່ມີຫວດກະຄືເກົ່າເນາະອ້າຍ ມັນຈະໜຶ້ງບໍ່ໄດ້. ມາມື້ນີ້ກະເວົ້າ ຄືວ່າເວົ້າເກັ່ງຂຶ້ນກວ່າເກົ່າໄດ໋ ຫຼືເປັນຈັ່ງໃດ? ເຄີຍອອກກ້ອງນະບໍ່ ຈັ່ງເວົ້າເກັ່ງກວ່າເກົ່າ? ໂອ້ຍ ຍັງ. ບ່າວແອນມາມື້ແລກໆ ຫາເວົ້າບໍ່ຄ່ອຍເປັນເນາະ. ຍັງບໍ່ລຶ້ງ ຍັງບໍ່ຊິນ ເວົ້າວ່າຊັ້ນຊະນະພີ່ນ້ອງ. ເຊິ່ງມາມື້ນີ້ອ້າຍລາວກໍ ໂອ້ ລຶ້ງແລ້ວນະພີ່ນ້ອງເນາະ. ຮູ້ຈັກການເວົ້າແລ້ວ. ຮຽງອັນນີ້ກໍບ່າວແຊນຊື້ມາໃຫ້ວານນີ້ເນາະ. ນີ້ເດ້ ນອນກໍນອນອັນນີ້. ຜ້າຫົ່ມນີ້ໄດ້ມາແຕ່ໃສ? ຜ້າຫົ່ມໄດ້ມາແຕ່ບ່ອນຫັ້ນນະບໍ່? ຜ້າຫົ່ມຂອງເຂົາເຈົ້າ. ຜ້າຫົ່ມເຂົາເຈົ້າເອົາໃຫ້ຫັ້ນບໍ່? ແຕ່ວ່າກະຕ໊ອບອັນນະ ເຂົາບໍ່ເຮັດໃຫ້ ຫຼືວ່າອ້າຍເຮັດເອງ? ກະຕ໊ອບຂອງເຂົາ. ຂອງເຂົາເຈົ້າເຮັດໃຫ້. ແມ່ນ. ຄືອ້າຍນີ້ກໍເລີຍອາໄສຢູ່ແບບຊັ້ນເນາະ. ແລະຢາກກິນເຂົ້າກິນນ້ຳນີ້ກໍມີແຕ່ວ່າປັ່ນລົດຖີບເຂົ້າໄປພຸ້ນເນາະ. ແມ່ນ. ລົດຖີບໃຜຊະອັນນັ້ນນະ? ລົດຖີບທ້າວ ລປພ ບໍ່? ແມ່ນ. ເພາະວ່າສ່ວນມາກອ້າຍລາວຈະໄປຢູ່ບໍລິສັດຫ້າງເນາະ. ບໍລິສັດຫຍັງນະຫັ້ນນະ? ໂຮງງານນີ້. ໂຮງງານບໍ່? ແມ່ນ. ໂດຍ ໂດຍ ໂດຍ. ໂຮງງານຖ່ານບໍ່ ຫຼືວ່າຈັ່ງໃດ ເຮົາກໍບໍ່ຮູ້ເນາະ. ຖ້າວ່າມີມຸ້ງມີອັນນັ້ນນີ້ກໍໜ້າຈະດີເນາະ. ມື້ແລງເພິ່ນຈະຮຸບອອກໄປຢູ່ພຸ້ນ. ບ່າວແຊນໜ້າຈະເຂົ້າມາຫາອີກເນາະ ຈັກໜ້ອຍ. ຄືອ້າຍຖ້າວ່າບໍ່ມີວຽກກະຢູ່ແຖວນີ້ເດີ. ບາງທີທາງທີມງານທີ່ເຮົາມາ ພໍໄດ້ເຫັນອ້າຍຫັ້ນນະ ນັ່ງຢູ່ນີ້ກໍໄດ້ ຖ້າວ່າຍັງບໍ່ໄດ້ໄປຢູ່ພຸ້ນ. ເພາະວ່າຖ້າວ່າອ້າຍໄປເຂົ້າໄປຢູ່ນຳຫັ້ນ ບໍ່ກ້າເຂົ້າໄດ໋ໃນບໍລິສັດເພິ່ນເນາະ. ຄືວ່າມີໝາເຫົ່າແຊວໆຢູ່ ມີບໍ່? ມີ. ມີຈັກຄົນເຝົ້າອັນໂຮງງານອັນນີ້ນະ? ໂອ້ ຫຼາຍຄົນ. ອັນ ລປພ ຫັ້ນໃດ໋? ອໍ ຄິດວ່າມີຜູ້ດຽວ ບໍ່ແມ່ນເນາະ. ຄືອ້າຍໄປກໍອາໄສກິນເຂົ້ານຳເພິ່ນນັ້ນແຫຼະເນາະ. ເພິ່ນກໍໃຫ້ກິນນຳເນາະ. ແລະນ້ຳໃນເອົາມາແຕ່ໃສອ້າຍໃຊ້ອັນນີ້? ມີກອກບໍ່? ເປັນອ່າງເດ້. ເປັນອ່າງຢູ່ໃນນີ້. ອໍ ນີ້ເດ້ພີ່ນ້ອງ ອ່າງອ້າຍທີ່ລາວໃຊ້. ອໍ ໃຊ້ນ້ຳໃນນີ້ນີ້ບໍ່? ໂອ້ ຂອງບໍ່ຂໍອອກສາກ່ອນແລ້ວຈັ່ງໃຊ້ ມັນມີໄຂ່ຍຸງ. ບັດນີ້ຂໍອອກແລ້ວກໍແບບວ່າເຮົາອາໄສອັນ ຝົນຕົກມາຫັ້ນນະ. ແລ້ວນ້ຳສ້າງກອກເພິ່ນຫັ້ນ ເຈົ້າບໍ່ໄດ້ໃຊ້ບໍ່ອ້າຍ? ຄືວ່າສ້າງເພິ່ນກໍມີ ອິ້ວໄດ້ບໍ່? ສູບໄດ້ຢູ່. ສູບໄດ້. ແມ່ນ. ໂອ້ ກໍຖືວ່າໃຊ້ໄປແຖວນີ້ເນາະ. ແມ່ນ. ຄືນນີ້ອາບນ້ຳຫັ້ນບໍ່ ຄືນນີ້ນະ? ແມ່ນ. ໂອ້ ໄປອາບນ້ຳຫັ້ນເນາະ ທາງອ້າຍສິງເພິ່ນມື້ຄືນນີ້. ອາບນ້ຳຫັ້ນກະສວນຄົນລະສວນເດ້ເນາະອ້າຍ. ແມ່ນ. ດີແຫຼະທີ່ມີບ່ອນຢູ່ບ່ອນເຊົາ ເພາະວ່າສວນອ້ອຍກັບເພິ່ນກະໃກ້ຊິຢ່າຈ້າງແລ້ວໃດ໋. ຖ້າວ່າເພິ່ນຢ່າຈ້າງນີ້ ຊິໄປຢູ່ໃສບັດນີ້ອ້າຍ? ເພາະວ່າຍາມນີ້ມັນກໍຕົກລົງ ຕົກຮອດຍາມໄຮ່ຍາມນາແລ້ວນະ ເພິ່ນກໍອາດຈະຢ່າແລ້ວ ອ້ອຍກໍໃຫຍ່ແລ້ວ ແລ້ວຈະເຮັດການເຮັດງານຫຍັງບັດນີ້? ບໍ່ຈັກ. ຍັງບໍ່ຮູ້ ຍັງບໍ່ຮູ້ເນາະ. ຖ້າວ່າມີໂຮງງານ ໂຮງຈັກໂຮງງານເພິ່ນໃຫ້ເຮັດໃກ້ໆນີ້ ທາງອ້າຍກໍຊິເຮັດບໍ່? ເຮັດແຫຼະເນາະ. ທາງອ້າຍລາວຈະເປັນຄົນເວົ້າບໍ່ຄ່ອຍເກັ່ງເດ້ ທາງອ້າຍສິງນີ້. ແຕ່ວ່າດຽວບັດນີ້ລາວຮູ້ເຮົາ ລາວກໍອາດຈະເວົ້າເກັ່ງຂຶ້ນກວ່າເກົ່າຫຼາຍຫັ້ນແຫຼະ. ພໍ່ແຊນມາວານນີ້ ເຈົ້າຢູ່ໃສຊະ? ເພິ່ນໄປນຳຫາບໍ່? ຮູ້ຈັກເຮົາຊິມາບໍ່ ຈຶ່ງມານັ່ງຖ້າໃນນີ້ ຫຼືວ່າຈັ່ງໃດ ຫຼືວ່າມາຕັ້ງມານອນໃນນີ້? ນອນຢູ່ນີ້ແຫຼະ ວ່າຊິໄປນຳເພິ່ນ. ນີ້ແຫຼະ ມີຢູ່ບໍ່ຜ້າຊະ? ຜ້າ ບໍ່ມີນະ. ບໍ່ມີບໍ່? ໂອ້ ມີຜ້າພໍໄດ້ຕັດພື້ນຕັດລົວເນາະ. ມີແຕ່ຜ້າຫົ່ມຕົວໜຶ່ງເນາະພີ່ນ້ອງ. ຖ້າວ່າອ້າຍລາວໄດ້ອັນນັ້ນກະຄືຊິດີຢູ່. ເຮົາບໍ່ໄດ້ຊື້ຂອງກິນມາໃຫ້ ເຮົາເອົາເງິນໃຫ້ໄປຊື້ແທນເດີ ຊື້ເຂົ້າຕົ້ມຂະໜົມກໍໄດ້. 30 ພັນ ພໍໄດ້ຊື້ເຂົ້າຕົ້ມຂະໜົມຫັ້ນແຫຼະ ພໍໄດ້ຕິດຖົງຕິດໄຖ່. ທາງອ້າຍລາວນີ້ກໍແບບວ່າ ເຂົ້າຄົນງ່າຍຢູ່ເດ້ພີ່ນ້ອງເອີຍ. ມາມື້ວານນີ້ບໍ່ໄດ້ກ້ານົບ ມາບັດນີ້ກໍກ້ານົບ. ມາມື້ນີ້ກໍເລີຍບໍ່ໄດ້ຊື້ຂອງກິນມາໃຫ້ອ້າຍລາວ ກໍເລີຍເອົາໃຫ້ ພໍໄດ້ໃຊ້ເນາະ. ຊື້ຫຍັງກໍຕາມເນາະພີ່ນ້ອງເນາະ ຂອງທີ່ຈຳເປັນໃຊ້ຫັ້ນແຫຼະ. ຄືອັນນະຂອງໃຜອ້າຍ ອັນນະ ຄືມີໄມ້ປີ້ງຂອງເພິ່ນ? ຂອງເພິ່ນເດ້. ຂອງເພິ່ນເບິດ. ແມ່ນ ເພາະວ່າມັນເປັນສວນເພິ່ນເນາະ ໃນນີ້ ອາໄສມາຢູ່ຊື່ໆ ເພິ່ນກໍບໍ່ໄດ້ວ່າຫຍັງດອກ. ຍາມໃດກໍຄືເຫັນນີ້ແຫຼະ. ອັນນີ້ບໍ່ເຄື່ອງຂອງໄປແຍ່ມົດແດງເຈົ້ານະ? ແມ່ນ. ຍັງໄປແຍ່ຢູ່ບໍ່ຄຸມື້ນີ້ກໍໄດ້? ເພິ່ນສັ່ງຈັ່ງໄປນະ. ຮະ? ເຂົາເຈົ້າສັ່ງຈັ່ງໄປ. ມີຄົນສັ່ງຈັ່ງໄປ. ແມ່ນ. ຖ້າບໍ່ມີຄົນສັ່ງນີ້ບໍ່ໄດ້ໄປ. ບໍ່ໄດ້ໄປ. ຢ້ານບໍ່ມີຄົນຊື້. ແມ່ນ. ອໍ ຂາຍແຕ່ລະເທື່ອໄດ້ເທົ່າໃດອ້າຍ? ໄດ້ຫຼາຍເຕີບບໍ່? ຮອດບໍ່ 20 ພັນ 30 ພັນ? ໄດ້ເທື່ອລະ 10 ພັນ. ເທື່ອລະ 10 ພັນ. ແມ່ນ. ຫຼາຍເຕີບບໍ່ 10 ພັນ? ໄປກະໃຫ້ເຮົາເບິ່ງດູໄດ້ສ່ຳໃດນະ. ປໍ ຫຼາຍປານນີ້. ແມ່ນ. ໄດ້ 10 ພັນ. ແມ່ນ. ອໍ ເພິ່ນຂາຍນ້ອຍແທ້ນີ້. ມັນມີແຕ່ໄຂ່ເດ້. ມີແຕ່ໄຂ່ມັນ. ແມ່ນ. ປັດຈຸບັນນີ້ມັນກໍຍັງໄຂ່ຢູ່ບໍ່ ມົດແດງ? ຍັງໄຂ່ຢູ່. ແຍ່ມາໃຫ້ເຮົາແດ່ເດີ ເຮົາຊິເອົາເງິນໃຫ້ດອກ. ແຍ່ໄດ້ຢູ່ບໍ່? ມັນບໍ່ໄດ້ໄປໃສແຫຼະ. ຖ້າວ່າໄດ້ໄປນະ. ຖ້າວ່າໄດ້ໄປຍັງ ເຮົາຊິຊື້ເອົາດອກ ຊິເອົາເງິນໃຫ້ເຈົ້າດອກ ຖ້າວ່າໄດ້ໄປຫັ້ນນະ. ດອກກະຈົງກະຈຽວກໍອອກບໍ່ແຖວນີ້ນະ? ບໍ່ມີນະ. ບໍ່ມີບໍ່? ບໍ່ມີ. ບໍ່ຄ່ອຍມີເນາະ. ອັນນີ້ແຫຼະ ມາຫາອ້າຍສິງເພິ່ນຄືເກົ່າເນາະພີ່ນ້ອງ. ເສົາເຮືອນເພິ່ນກໍໃຫຍ່ອີ່ຫຼີ. ເອົາເງິນໃຫ້ອ້າຍໄປກິນເຂົ້າແທນ. ນີ້ແຫຼະ ບ່ອນຢູ່ບ່ອນເຊົາກໍໄດ້ ຄືດິນເພິ່ນແບ່ງຂາຍນີ້ ອ້າຍຮູ້ຈັກບໍ່ ເພິ່ນຂາຍແປງໜຶ່ງເທົ່າໃດນະ? ແພງເຕີບບໍ່? ບໍ່ ມີເບີໂທຢູ່ເດ້. ມີບໍ່? ມີຫຼັກເສົາໄຟ. ຖ້າໄດ້ນີ້ ໂອ້ ດີໃຈເລີຍເນາະອ້າຍເນາະ. ສ້າງກະຕ໊ອບໃຫ້ນ້ອຍໆ ພໍໄດ້ຢູ່ພໍໄດ້ເຊົາ. ຄືອັນນີ້ເຮົາຢູ່ກໍຢູ່ດິນເພິ່ນເນາະ. ແມ່ນ. ເພິ່ນອາໄສປຸກໃຫ້ເຮົາ ບໍ່ຮູ້ວ່າເພິ່ນຈະໄດ້ເຮົາໜີມື້ໃດເນາະ. ແມ່ນ. ບາງທີມີແພບັດນຳພີ່ນ້ອງ ບາງທີມີຜູ້ໃຫຍ່ FC ເບິ່ງ ພໍໄດ້ຊື້ແພບັດ ໃຫ້ທາງອ້າຍສິງເພິ່ນເນາະ. ກໍຍັງດີນະພີ່ນ້ອງເນາະ. ກໍປະມານນີ້ນະພີ່ນ້ອງ ສຳລັບຄລິບນີ້ກໍບໍ່ໄດ້ມີຫຍັງຫຼາຍ ກໍແວະວຽນເຂົ້າມາອັບເດດອ້າຍສິງເພິ່ນເປັນບັນຍາກາດຍາມເຊົ້າໆເນາະ. ເຂົ້າມາເພິ່ນກໍນີ້ແຫຼະ ທອດໄຂ່ ທອດໄຂ່ ແລ້ວກໍທອດໄຂ່ກິນຊື່ໆນີ້ບໍ່? ຫຼືມີເຂົ້າ? ທອດໄຂ່ກິນຊື່ໆນີ້. ເຂົ້າອັນນັ້ນມັນໜຶ້ງບໍ່ໄດ້ເນາະ. ແມ່ນ. ມັນເປັນເຂົ້າເຈົ້າຫຼືເຂົ້າໜຽວອັນນັ້ນຫະ? ເຂົ້າເຈົ້າ. ໂອ້ ຫຸງເປັນບໍ່? ຫຸງເປັນຢູ່. ໂອ້ ຄືບໍ່ຫຸງຊະອ້າຍ? ບໍ່ຫຸງອະ. ເອີ ຍັງບໍ່ທັນຫຸງ. ແມ່ນ. ຫຸງໃຫ້ເບິ່ງເບິ່ງດູ. ໄປບໍ່ດັງອະ. ດັງເລີຍຊະ. ໂອເຄເນາະພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ກໍຊິໃຫ້ທາງອ້າຍສິງລາວຫຸງເຂົ້າຫຸງນ້ຳກ່ອນເນາະພີ່ນ້ອງເນາະ. ຫຼັງຈາກນັ້ນກໍທາງເຮົາກໍຊິກັບແລ້ວພີ່ນ້ອງ ມີວ່າຕອນແລງກໍຈະເຂົ້າມາຫາທາງອ້າຍລາວອີກເລັກໆນ້ອຍໆຫັ້ນແຫຼະເນາະພີ່ນ້ອງເນາະ.